ປະມານນີ້. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ບັນຍາກາດແລງໆແບບນີ້ ເຮົາພາເຈົ້າບຸນລອດກັບເຈົ້າສວນເນາະ ມາຈັບປາກັນເດີເນາະ. ນີ້ພີ່ ແຕ່ເດີມມັນຈະເປັນແບບວ່າໜອງ ບໍ່ແມ່ນຈະເປັນໜອງ ຈະເປັນບວກແບບທຳມະຊາດນະ ເຫັນບໍ່? ເຮົາຕັດທາງແລ້ວກໍມັນຈະເປັນນ້ຳຂັງ ນ້ຳຂັງຕອນນີ້ ຊິຮອດໜ້າແລ້ງແລ້ວ ນ້ຳມັນແຫ້ງ ກໍເລີຍວ່າເຮົາຊິມາຈັບປາ ເຫັນບໍ່? ໂອ້ ໜ້າຈະມີພວກປາຄໍ ພວກໂຕກົບ ແມ່ນຫຍັງຫຼາຍຫັ້ນນະ ສາວຄູເຫັນບໍ່? ດຽວຊິໄປລຸ້ນນຳກັນວ່າ ດຽວຊິໃຫ້ສາວຄູເປັນຕາກ້ອງເນາະ ເຮົາຊິລຸ້ນນຳກັນວ່າມັນມີຫຼືວ່າບໍ່ມີເດີ ດຽວລຸ້ນໄປນຳກັນເດີ. ນີ້ບັນຍາກາດແລງໆ ເຮົານອນຢູ່ສວນບໍ່ມີຫຍັງກິນ ເຮົາກໍຊິມາຫາອາຫານຈາກທຳມະຊາດແບບນີ້ແຫຼະ ໄປກັນເລີຍ. ເອີຍ ໄປ ໄປສວນໄປ ໄປສວນໄປ. ບໍ່ຕ້ອງຊວນ ໄອ້ຊວນຢູ່ ດຽວປາມັນຊິໜີໝົດ. ໄອ້ຊວນ ໄປອະ. ອ່ະ ນີ້ພີ່ຕາ ພີ່ຕາ ໄປ ໄປ ໄປຫາພຸ້ນນີ້ ໄປຫາພຸ້ນນີ້ຕາ ໄປ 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 ມາ ມາ. ຊິໄດ້ກິນບໍ່ມື້ນີ້? ບໍ່ຮູ້ ລອງເບິ່ງ ລອງເບິ່ງ. ປາທຳມະຊາດ. ນີ້ປາຄໍ ແຕ່ວ່າມັນຫາຍໄປເຖາະ. ປາຕົວໃຫຍ່ ປາຕົວໃຫຍ່ຊະ. ໄອ້ສວນ ຢູ່ດີໆບໍ່ເປັນຫວາ ໄອ້ສວນ? ມັນຢາກລົງມານີ້ຫັ້ນ. ໄອ້ສວນ. ຢູ່ດີໆບໍ່ເປັນບໍ? ຢູ່ດີໆບໍ່ເປັນບໍ ບັກສວນ? ອະໄລ? ອາເຈີຍ ອາເຈີຍ ຢູ່ດີໆ ສັດເອີຍ. ໄອ້ສວນ ຢູ່ດີໆ ດຽວກູເຕະປາກເດ້. ໂອ້ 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 ນີ້ ເຂົ້າໄປໃນນີ້ເນາະ ປາຄໍ ກິນປາກ້າງບໍ່ແມ່ນປາຄໍ. ເຮີ້ຍ ໄດ້ຕົວໜຶ່ງລະ. ໂອ້ ມີປາ ວ່າແລ້ວນະ ປາຄໍຫວາ ປາຄໍ ປາຄໍ ປາກ້າງ ປາກ້າງ. ມາທາງນີ້ ເອີ ນີ້ ມີຄືນີ້ເນາະ. ຈັບກິນງ່າຍ ດີໆໆ ໄປ ບໍ່ຕ້ອງມາກ່ອນລະ ໄປ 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 ບໍ່ຕ້ອງມາຫາກູ. ໄອ້ສັດ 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 ໄອ້ ໄອ້ ໄອ້. ໂຕຫຍັງ? ປາຄໍ. ປາຄໍ. ເອົ້າ ມີໂຕໃຫຍ່ຄືນີ້. ຫື? ມີໂຕໃຫຍ່ເດີຫັ້ນ. ໂຕໜູ ໂຕໃຫຍ່. ອໍ ໄດ້ຢູ່ໂຕໜຶ່ງແລ້ວ. ນີ້ ປາກ້າງ. ເອີຍ ໄດ້ສອງໂຕແລ້ວ ຈັບໄດ້ສອງໂຕແລ້ວ ເອົາມືຈັບເລີຍ. ໄອ້ສວນ ເອົາ ບຸນລອດໄປແລ້ວ. ໄປໃສ? ນີ້ ຫຼຸດແລ້ວ. ປາກັງຫວາ? ເອີ ຫຼຸດແລ້ວ ມັນຂຶ້ນມາຢູ່ເທິງບົກພີ້ ດຶງອັນນີ້ແລ້ວຂຶ້ນມາຢູ່ເທິງບົກ. ອໍ ມີອັນປາກັງຫຼາຍກວ່ານີ້ ຈັບຍາກໜ້ອຍໜຶ່ງ. ມີຂີ້ເຫຍື້ອຫຼາຍໂພດເນາະ. ບໍ່ມີຫຍັງ. ອ້າວ ເຂົາເມື່ອຍແລ້ວສອງຄົນນີ້. ສ່ວນໂຕນີ້ ກິນອັນນີ້ ກິນອັນນີ້ ເຫັນກັນເນາະ ເຮົາກິນໄປອ່ະ. ກິນໄດ້ປະ? ມັນຢູ່ໃນ ໄປແລ້ວ ປາກັງບໍ່? ປາກັງ ປາກັງ. ເອົາໄປໃສ? ມັນຂຶ້ນມາເທິງບົກນະ. ເອົາ ໄປ. ເອີຍ ເອີ ລະວັງກ້ອງເດີ ລະວັງກ້ອງເດີ. ນັ້ນລະ ວ້າຍ ເອີຍ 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 ຕົວນ້ອຍຕິ. ອັນນີ້ລອດມັນກິນ ນີ້ໄດ້ຢູ່ ປະມານນີ້ເນາະ. ຕົວນ້ອຍ ຕົວນ້ອຍ ເປັນອາຫານບັກສວນເລີຍນີ້ນະ. ຢູ່ນີ້ກໍສອງໂຕ ເມື່ອກີ້ຈັບໄດ້. ໂອ້ ຈັບແມ່ນບໍ່? ປາຊິວ. ປາຊິວນ້ອຍ ໄປໝົກກິນເນາະ ໄປໝົກກິນ. ນີ້ວິຖີຊີວິດຂອງເຮົາກໍປະມານນີ້ເດີ. ສ່ວນຫຼາຍເຮົາຈະເພິ່ງພາແຕ່ທຳມະຊາດຢ່າງດຽວເລີຍ. ປານີ້ ປານີ້ບໍ່ຮູ້ວ່າມັນມາແຕ່ໃສ ມັນເກີດຂຶ້ນເອງບໍ່? ໂອ້ ອາຫານ ອາຫານ ມັນເກີດຂຶ້ນເອງບໍ່ຈັກ. ປາຫຍັງວະນີ້? ປາຂາວ ປາຂາວ ຕັ້ງຊື່ເອງເລີຍວະ. ນີ້ເກີດສົງຄາມຢູ່ຫັ້ນ ພຸ້ນ. ບໍ່ເຮັດເດີ ບໍ່ເຮັດເດີ ບໍ່ເຮັດເດີ. ເກີດສົງຄາມຢູ່ ສອງໂຕນັ້ນ ຕ້ອງໄດ້ມັດໄວ້ ຕ້ອງໄດ້ມັດໄວ້ ຄືຂີ້ດື້ແຮງ ຂີ້ດື້ໂພດ ມັດທັງສອງເລີຍ. ຖ້າມີມັດແຕ່ບໍ່ລອດ ບໍ່ໄຫວ ຕ້ອງມັດສອງຄົນຢູ່ນຳກັນແບບຊີ້ ບໍ່ຜິດບໍ່ຖຽງກັນລະວະນີ້. ໄອ້ສ່ວນ ໂອ້ໂຫ ນີ້ ປາຄໍ ຫຶ? ຕົວໃຫຍ່ ຕົວໃຫຍ່ ຫາຍໄປຊະແລ້ວ. ໂອ້ໂຫ ນີ້ປາຄໍຫຼາຍເນາະ. ໄປທີ່ ໄປທີ່ປາດຸກເດ້. ຫາຍ ໄປໃສ? ຫາຍລະ. ເດ້ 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 ປາຄໍຫວາ? ປາຄໍນ້ອຍ ປາກັງນ້ອຍ. ໂອ້ຍ ຫາຍລະ. ໜ້າຈະມີຕົວອຽນຫຼາຍໆນີ້. ມື້ເຊົ້ານີ້ເຫັນຕົວອຽນລອຍໄປລອຍມາຢູ່ນີ້ເດ້. ນີ້ປານັ້ນໂຜຫົວຂຶ້ນມາໝົດແລ້ວນີ້. ໂອ້ ມີຫຼາຍ ມີຫຼາຍທຸກຄົນ. ດຽວຊິໃຫ້ເບິ່ງເດີ ສຸດໆເລີຍ. ຄືປາພວກນີ້ນີ້ມັນໜ້າຈະເກີດຂຶ້ນເອງຕາມທຳມະຊາດ ເພາະວ່າອັນນີ້ກໍມັນບໍ່ມີນ້ຳ ມັນຈະມີນ້ຳ ບໍ່ມີນ້ຳຫ້ວຍ ມັນຈະເປັນແບບວ່ານ້ຳທີ່ ເຂົາວ່ານ້ຳຫຍັງ ນ້ຳພຸຂຶ້ນມາໜ້ອຍໆໜຶ່ງ ແລ້ວກໍພໍດີເຮົາຕັດທາງ ພໍດີເຮົາຕັດທາງ ກາຍເປັນນ້ຳແບບວ່ານ້ຳບໍ່ທຳມະຊາດ. ນ້ຳບໍ່ກໍບໍ່ແມ່ນ ເຂົາເອີ້ນນ້ຳອີ່ຫຍັງ. ໂອ້ ເອົາແບບວ່າເອົາຂີ້ເຫຍື້ອຂຶ້ນນີ້ ມັນມີຕະຫຼອດເລີຍ. ເບິ່ງ ຢູ່ໃນຂີ້ ນີ້ໆໆໆ ເວົ້າບໍ່ທັນສຸດຄວາມ ຕົວນ້ອຍເນາະ ນີ້ເນາະ ຕົວນ້ອຍບໍ່ເອົາ ເອົາແມ່ໃຫ້ບັກສ່ວນ ບັກສ່ວນນີ້ອົດກິນ ອົດເຂົ້ານີ້ ຄັນບໍ່ມີຂອງແຊບນີ້ ຄືບັນຫາຂອງບັກສ່ວນຄືຖ້າບໍ່ມີຊີ້ນ ຮະ ຮະລະ ມັນບໍ່ຢູ່ແລ້ວແຫຼະ ມັນໜີແລ້ວແຫຼະ ຕົວໃຫຍ່ເດ້. ຄືພວກປາຊິວເນາະ ເວລານ້ຳຂຸ່ນ ເວລານັ້ນນີ້ ມັນຂາດອາກາດຫາຍໃຈ ມັນກໍຈະຂຶ້ນມາພູໜ້ານ້ຳເນາະ. ເຫັນແຕ່ຫົວ. ເຫັນແຕ່ຫົວ ແລ້ວກໍມັນຊິຈັບງ່າຍແບບນີ້ ນີ້ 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 ອາຫານບ້ານໆ ພີ່ນ້ອງເອີຍ ປະມານນີ້ເດີ ຫາກິນ ຫາກິນ ຫາຢູ່ຫາກິນ. ຫາງ່າຍເກີນ. ແທ້. ຢູ່ໃສ? ນີ້ໂຕ ອັນນີ້ແມ່ນໂຕຫຍັງວະ? ນີ້ເຂົາເອີ້ນໂຕຫຍັງ? ບໍ່ຮູ້ວ່າ ມີພິດ ມີພິດແມ່ນບໍ່ໂຕນີ້? ໂອ້ຍ ມີພິດແລ້ວກໍແຊບໄດ໋ໂຕນີ້. ໂຕນີ້ມີພິດເນາະ. ນີ້ເຮົາວິທີການຈັບປາກໍປະມານນີ້ທຸກຄົນເດີ. ເຫັນບໍ່? ຈະເປັນ ຄືຖ້າປະໄວ້ປະມານອາທິດໜຶ່ງສອງອາທິດ ມັນຈະແຫ້ງໝົດ. ເພາະສະນັ້ນຕ້ອງແຂ່ງກັບເວລາ ດຽວມັນຊິຕາຍໝົດຫັ້ນນະ. ມັນຊິບໍ່ເຫຼືອເລີຍ. ມັນຊິບໍ່ຢູ່ ເສຍດາຍ. ເອົາໂຕເມື່ອກີ້ຫາຍແລ້ວ. ຮະ? ໂຕແມ່ເມື່ອກີ້ນີ້. ຫາຍແລ້ວ. ບໍ່ຮູ້ວ່າໂຕກົບມັນໄປໃສໝົດເນາະ. ແມ່ນ ມື້ກ່ອນໂຕກົບບັກຫຼາຍໆ ແຕ່ວ່ານ້ຳມັນ ນ້ຳຍັງບໍ່ແຫ້ງ. ບໍ່ແຫ້ງແລ້ວກໍ ເຂົ້າໜ້າໜາວ ເຂົ້າໜ້າໜາວແລ້ວກໍຫາໂຕກົບຍາກເດີ. ໄອ້ ຫຍັງ? ວ້າວ ເລະເທະໄປໝົດແລ້ວ. ນີ້ ດຽວມາເອົາມື້ອື່ນ. ມື້ນີ້ຄ່ອຍມາເອົາຕໍ່ ມື້ນີ້ຄ່ຳແລ້ວ. ມື້ນີ້ເຮົາກຽມມັນ ເອົາຫຍ້າ ເອົາອັນຂີ້ເຫຍື້ອອອກກ່ອນ ມື້ອື່ນຈຶ່ງມາເອົາ. ນ້ຳນີ້ຄືມັນບໍ່ອອກຈາກໄປໃສເດ້ ກໍຢູ່ຄືໜອງນີ້ແຫຼະ. ນີ້ ກຳລັງຊິແຫ້ງແລ້ວ. ມື້ກ່ອນນີ້ມີກົບຫຼາຍໆ ແລ້ວກໍມື້ເຊົ້າມີໂຕນົກອີ່ຫຍັງຮູ້ມາກິນນຳເນາະ. ນົກເຂົາ ຫຼາຍໆ ນົກເຂົາໃຫຍ່. ແລ້ວນີ້ຄືເຮົາມາເອົາປາ. ພໍແລ້ວເນາະ. ພໍລະ ຈັກໄດ້ບໍ່ໄດ້ຮູ້. ໄດ້. ເລີ່ມມືດແລ້ວເດ້. ໄປ ໄປໄວລຸ້ນ ໄປ ໄປລ້າງກ່ອນ. ກ່ອນອື່ນຕ້ອງໄປລ້າງກ່ອນ. ໄປ ຢາຂີ້ເຫຍື້ອເຕັມ. ໄດ້ຢູ່ຫວາ? ໄດ້ ພໍໄດ້ກິນ. ຄຳໜຶ່ງ. ຄຳໜຶ່ງ. ຄຳໜຶ່ງກໍພໍລະ. ແລ້ວກໍບັກສວນ ອາຫານບັກສວນ. ແນ່ ໄດ້ຢູ່ເດ້. ແປັບໜຶ່ງ ແປັບໜຶ່ງ ດຽວຊິຕົກໝົດ. ດຽວມັນຊິເຕັ້ນອອກ. ຄືນີ້ ແຕ່ລະມື້ນີ້ເຮົາຕ້ອງມາຫາກິນແບບນີ້ ເຫັນບໍ່? ໂອ້ ໄດ້ຢູ່ເດ້ນີ້. ຄືຫຼາຍຄົນຊິສົງໄສວ່າເປັນຫຍັງຕ້ອງຄືວ່າເຫັນແຕ່ຫາປາ ຫາປາ ຫາປາ ຈັບປາຢ່າງດຽວ. ຄືຕ້ອງບອກວ່າການຫາປາ ມັນແບບວ່າງ່າຍທີ່ສຸດແລ້ວອາຫານເນາະ ປານະ. ແຕ່ຄືສັດໃຫຍ່ມັນກໍມີ ແຕ່ວ່າເຮົາບໍ່ຢາກລົບກວນມັນຫຼາຍຫັ້ນນະ. ສັດໃຫຍ່ກໍມີຢູ່ເນາະ ແຕ່ວ່າຢ່າງທີ່ບອກໄປຫັ້ນນະ ດົນໆ ຄ່ອຍໄປລົບກວນມັນ. ແຕ່ວ່າເລື່ອງປາເລື່ອງປູມັນກໍມີຫຼາຍຢູ່ຫັ້ນນະ. ເລື່ອງໝູປາຫຍັງກໍມີຫຼາຍເນາະ. ມາກິນເຂົ້າຢູ່ສວນ. ໂອ້ ໄດ້ຢູ່ ໄດ້ຢູ່. ພໍໄດ້ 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 ພໍໄດ້ກິນ. ພໍແຄ່ນີ້. ອັນນີ້ເຮົາພາເຈົ້າບຸນລອດກັບເຈົ້າສວນມາຫາ. ນີ້ຄືອາຫານມັນນັ້ນແຫຼະ ອາຫານຂອງອັນສວນ. ເພາະວ່າສວນມັນບໍ່ກິນເດ້. ບໍ່ກິນ. ມັນມີຊີ້ນປາ. ຄັນບໍ່ມີຊີ້ນປາ ອາຫານມັນບໍ່ກິນ. ນີ້ ແປັບດຽວ. ໂອ້ຍ ໂອ້ ໂຕໃຫຍ່. ະມານນີ້ ກິນຢູ່ເນາະ. ເປັນອາຫານແລງ ອາຫານແລງ ຫາໄປແລ້ວກໍໄປກິນ. ຊ່ວງນີ້ຄືວຽກຫຼາຍພີ່ນ້ອງເອີຍ ໄດ້ຖາງຫຍ້າ ກຽມສ້າງຄອກເປັດ ຄອກໄກ່ ຄອກໝູ ແລ້ວກໍໄດ້ເຮັດບ້ານ. ປີນີ້ຄືພາລະ ບໍ່ສັງຊິເວົ້າເລີຍ ຄືຕ້ອງວາງແຜນໄປເປັນເດືອນເປັນເດືອນເອົາ ບໍ່ໄຫວ. ໄດ້ເຮັດບ້ານ ໄດ້ເຮັດ ຄືປີນີ້ເນາະ ຊິເລັ່ງໃຫ້ມັນ ຊິເລັ່ງສ້າງບ້ານກ່ອນ ເນື່ອງຈາກວ່າເຮົາຖອກເທເສົາແລ້ວກະປະໄວ້ໄດ້ 2 ປີແລ້ວເນາະ. ຄືຖ້າວ່າເປັນໄປຕາມແຜນນະ ກໍບ້ານຂອງເຮົາໜ້າຈະແລ້ວແຕ່ຊ່ວງເດືອນສິງຫາປີນີ້ແລ້ວເນາະ ຕາມແຜນເດ້. ແຕ່ວ່າເຮົາກໍໄປເຮັດອັນອື່ນກ່ອນຫັ້ນນະ. ແຕ່ປີນີ້ນະ ປີໜ້ານີ້ ປີຊິມານີ້ແຫຼະ ຕັ້ງແຕ່ເດືອນ 1 2023 ໄປເນາະ ເຮົາຊິໄດ້ເລີ່ມສ້າງບ້ານກັນແລ້ວ ເຮືອນຫໍເຮົາເນາະ ທຸກຄົນເນາະ. ໄປ ດຽວບັກຫຼອດໃຫ້. ຄືຕ້ອງໄດ້ມັດໄວ້ສອງໂຕນີ້ ບໍ່ແມ່ນນີ້ ໂອ້ ບໍ່ໄຫວ. ເຫົ່າກັນ ຄືກັນຕະຫຼອດ. ຜູ້ນີ້ ອັນນີ້ດື້ ບັກຫຼອດດື້ແຮງເນາະ. ຖ້າວ່າ ຄືບັກສວນນີ້ມັນຢາກຢອກ ແຕ່ວ່າບັກອັນນີ້ກັດແທ້ໆນະ. ເອີຍ ມັດຢູ່ນຳກັນແລ້ວກໍບໍ່ກັດແລ້ວເນາະ. ຢ້ານໜີບໍ່ລອດ. ຄືທຸກຄົນ ຫຼັງຈາກທີ່ໄປຫາປາກັບມາແລ້ວເນາະ ສິ່ງທີ່ເຮົາຕ້ອງໄດ້ເຮັດກໍຄື ສັກບັກສວນກັບບັກຫຼອດ. ບັກຫຼອດນີ້ສັກໄປແລ້ວ ຍັງບັກສວນ. ສັກອີ່ຫຍັງ? ອາບນ້ຳໃຫ້ມັນ. ໂອ້ຍ ເຢັນເອີຍ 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 ເພາະວ່າມັນລີດຂີ້ຕົມ. ອາຢາ ເມື່ອກີ້ໄປຫາປານຳກັນນະ ໄປຫາປານຳກັນ. ຖ້າພາໄປຫາແລ້ວກໍຕ້ອງ ນີ້ ລ້າງໃຫ້ມັນພ້ອມ ສັກ ສັກ ສັກແຫ້ງ. ອາຢາ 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 ອາຢາ. ຢູ່ດີ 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 ແປັບໜຶ່ງ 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 ແປັບໜຶ່ງ. ໃຫ້ມັນຫອມໆ ຄືເສົາ ດຽວບໍ່ມີເສົາມັນຕິດ. ເມື່ອກ່ອນມັນໄປຫຼິ້ນເສົາຮອດບ້ານອື່ນເດ້ນີ້ເນາະ. ເອົາ sorry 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 ຢຽບ ຢຽບຕີນ ຢຽບຕີນ. ມີສວນ ມີສວນ. ຕາມັນງາມເນາະ. ຮະ? ຕາມັນງາມ. ຕາມັນນີ້ຈະອອກແດງໆ ໜ້ອຍໜຶ່ງ ອັນນີ້ແຕກເດີເນາະ. ເອີຍ ແປັບໜຶ່ງ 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 ແປັບໜຶ່ງ. ຍັງບໍ່ແລ້ວເທື່ອ ຍັງບໍ່ແລ້ວເທື່ອ. ອ່ະ ຟ້າວແມ່. ບໍ່ຕັກໃສ່ເລີຍ. ລ້າງຮຽບຮ້ອຍແລ້ວເດີ. ໂອ້ ຫອມ ສ່ວນຫອມສຸດ. ນັ່ງ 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 ນັ່ງກ່ອນ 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 ສັດ ມຶງນັ່ງກ່ອນ. ໄປ. ເຮີ້ຍ ເຂົ້າໄປບ່ອນນອນເດີ ເຮີ້ຍ ເຂົ້າໄປບ່ອນນອນເດີ.